ພີ່ນ້ອງມາຮອດຈຸດນີ້ເປັນແນວໃດ? ຮູ້ສຶກວ່າພະເຈົ້າເລີ່ມທຳງານຫຼືຍັງ? ເລີ່ມແລ້ວເນາະ ເລີ່ມແລ້ວເນາະ. ໂອ້ ສຽງເພງກະ ສຽງເພງນະມັດສະການກະໄພເລາະເນາະ ເສຍດາຍໜ້ອຍໂພດເນາະ. ເທື່ອໜ້າຮ້ອງຫຼາຍໆແດ່ເດີ ຮ້ອງຫຼາຍໆແດ່ເດີ. ຄຳພະຍານກໍ ໂອ້ ຕື່ນເຕັ້ນຕື່ນໃຈ ພະເຈົ້າຊົງນຳຊີວິດຂອງເຮົາ ຕ່າງຄົນຕ່າງມາ ຕ່າງຄົນ ພະເຈົ້າ ຕ່າງຄົນຕ່າງນຳ ບໍ່ຄືກັນເນາະ ເສັ້ນທາງຂອງຊີວິດເນາະ. ແຕ່ວ່າເຮົາມາເຈີກັນຢູ່ໃນຈຸດນີ້ເດ້ ຈຸດນີ້ທີ່ພະເຈົ້າຄາດໝາຍໄວ້ແລ້ວ ພະເຈົ້າຕັ້ງໄວ້ແລ້ວ ເຮົາຈຶ່ງມາພໍ້ກັນເດ້. ບາງຄົນວ່າມາດ້ວຍຄວາມບັງເອີນ ບໍ່ແມ່ນເດີພີ່ນ້ອງເດີ ຢ່າໃຫ້ເຂົ້າໃຈຈັ່ງຊັ້ນເດີ. ພະເຈົ້ານຳເຮົາມາເດ້ ແມ່ນບໍ່? ອາລັດຕະນາ ແມ່ນບໍ່? ພະເຈົ້າຊົງນຳເຮົາມາແລ້ວເນາະ ບໍ່ແມ່ນວ່າເຮົາມາໂດຍບັງເອີນເດີພີ່ນ້ອງເດີ. ເພາະສະນັ້ນພະເຈົ້ານຳເຮົາມາແລ້ວ ສະແດງວ່າພະເຈົ້າມີຫຍັງພິເສດ ພິເສດຈະໃຫ້ເຮົາໄດ້ຍິນ ມີຫຍັງພິເສດ ພິເສດຈະໃຫ້ເຮົາໄດ້ຮັບເອົາ ໄດ້ຍິນພະສຸລະສຽງຂອງພະເຈົ້າເດ້ເນາະ. ແລ້ວກໍສຳລັບສຽງເພງກໍ ແຕ່ຂ້ານ້ອຍບໍ່ເຂົ້າໃຈນຳເພິ່ນ ເພິ່ນຮ້ອງມ່ວນໆ ຂ້ານ້ອຍກໍນັ່ງຟັງຢູ່ ໂອ້ຍ ຄືຢາກເຂົ້າໃຈເດ້ພາສານີ້ວ່າຊັ້ນ. ຂ້ານ້ອຍຄິດວ່າ ໄດ້ຍິນສຽງບອກຮອດສະຫວັນຈັ່ງເຂົ້າໃຈເດີວ່າຊັ້ນ ຮອດສະຫວັນຈັ່ງຊິເຂົ້າໃຈເນາະ. ຮອດພາສາມົ້ງເນາະ ມີພາສາມົ້ງ ພາສາລາວ ພາສາໄທ ພາສາອັງກິດ ພາສາສະເປນິດກໍມີເດີພີ່ນ້ອງເດີ. ພີ່ນ້ອງເຮົາມາຈາກຫຼາຍບ່ອນ ຫຼາຍພິທີ ຫຼາຍຊາດ ຫຼາຍພາສາເນາະພີ່ນ້ອງເນາະ. ແລ້ວກໍຍິນດີຕ້ອນຮັບພີ່ນ້ອງທີ່ມາແຕ່ລາວ. ຂ້ານ້ອຍຖາມຫາບາງຢ່າງນີ້ ເພິ່ນມາຮອດເມື່ອກີ້ນີ້ເດ້. ຂອບຄຸນພະເຈົ້າ ພະເຈົ້າຊົງນຳ. ໂອ້ ດີ ຄິດເປັນຫ່ວງຢູ່ ເຄີຍຄິດວ່າຫຼົງທາງຊັ້ນດອກ. ຂໍພະເຈົ້າອວຍພອນ. ອັນນີ້ພີ່ນ້ອງມາແຕ່ລາວເດີ ພີ່ນ້ອງຢືນຂຶ້ນແດ່. ພີ່ນ້ອງມາແຕ່ລາວ ເພິ່ນກໍຮອດ ແລ້ວກໍບໍ່ແມ່ນທີ່ມີຜູ້ດຽວເດ້ ມີປະມານຫ້າຄົນເນາະ ຫົກຄົນ ແມ່ນລະ ມີປະມານຫົກຄົນ. ເພິ່ນມາຫິວ ຫິວວ່າຊັ້ນ. ໂອ້ຍ ອັນນ່າ ອາຫານຍັງເຫຼືອຢູ່ດອກວ່າຊັ້ນ. ຂ້ານ້ອຍວ່າ ທີມນີ້ບໍ່ຕ້ອງເປັນຫ່ວງ ເພາະວ່າອາຫານພວກເຮົານີ້ຫຼາຍໂພດ. ພີ່ນ້ອງເຮົາຕື່ນເຕັ້ນ ຢ້ານພີ່ນ້ອງບໍ່ອີ່ມຫັ້ນນະ ຈັດຕຽມໄວ້ໃຫ້ເຕັມທີ່ເດີພີ່ນ້ອງເດີ. ເພາະສະນັ້ນ ຫຼັງຈາກນະມັດສະການແລ້ວ ຫຼັງຈາກເລີກນະມັດສະການແລ້ວ ກັບຄືນໄປກິນຕໍ່ໄດ້ອີກເດີ. ດຽວຢ່າໄປກິນຕໍ່ເດີ ມັນຊິຕອດປາກເດີ. ເວົ້າຫຍອກ ເວົ້າຫຍອກ ແຕ່ວ່າກັບຄືນໄປກິນອີກໄດ້ຫັ້ນນະ ຊັ້ນດອກ. ແລ້ວອັນນ່າ ວ່າຊິບອກຫຍັງກັບພີ່ນ້ອງບຸ ຂ້ານ້ອຍກໍລືມ ໃຫ້ບ່ອນຫຼົງໜ້າຫຼົງຫຼັງ ແລ້ວເວົ້າໄປຫຼົງໜ້າຫຼົງຫຼັງ. ແຕ່ວ່າມື້ແລງນີ້ ທີ່ຈິງຂ້ານ້ອຍ ອັນນ່າ ເປັນຜູ້ມາແບ່ງປັນພະຄຳຂອງພະເຈົ້າໃນແລງວັນນີ້, ແຕ່ທີ່ຈິງຫັ້ນເປັນ ອັນນ່າ ເປັນນັກເທດຈຳເປັນ ເພາະວ່າຜູ້ທີ່ແຕ່ງໄວ້ແລ້ວ ຜູ້ທີ່ແຕ່ງໄວ້ຈະມາເທດແລ້ວຫັ້ນ ເພິ່ນມີບັນຫາໃນການເດີນທາງ ເພາະສຸຂະພາບບໍ່ດີ ຈຳເປັນຈະຕ້ອງໄດ້ກັບໄປເມືອງໄທເດ້. ອາຈານຄຳໄຊ ດຣ. ຄຳໄຊ ບໍ່ໄດ້ມາຮ່ວມພວກເຮົາເດີປີນີ້ເດີພີ່ນ້ອງເດີ. ເພິ່ນຝາກຄວາມມານຳຂ້ານ້ອຍຢູ່ ຂໍໂທດນຳພີ່ນ້ອງຫຼາຍໆໃຫ້ແດ່ເດີ. ຝາກມາປີໜ້າຊິຕັ້ງໃຈໃໝ່ວ່າຊັ້ນເພິ່ນວ່າເນາະ. ເພິ່ນຂ້ານ້ອຍລະ ອັນນ່າ ກໍເລີຍວ່າ ເອົ້າ ອາຈານບໍ່ມາ ກໍໄປເຫັນກັນທິດແລ້ວນີ້ ບອກກັນທິດແລ້ວນີ້ວ່າມາບໍ່ໄດ້ແລ້ວວ່າຊັ້ນ. ກໍເລີຍວ່າ ເອົ້າ ຈຳເປັນແລ້ວເດີວ່າຊັ້ນ. ກໍເລີຍ ກໍຈຳເປັນຫັ້ນນະ ກໍເລີຍວ່າ ຂ້ານ້ອຍກໍເລີຍເປັນຜູ້ ນັກເທດຈຳເປັນເດີພີ່ນ້ອງເດີ. ອະທິຖານເຜື່ອກັນແດ່ເດີ. ແລ້ວກໍມີອີກຜູ້ອື່ນເດີທີ່ຈະມາແບ່ງປັນ ແຕ່ວ່າມັນເປັນ ອາດຈະເປັນ ຄິດວ່າ ຂ້ານ້ອຍໝັ້ນໃຈວ່າເປັນແຜນການຂອງພະເຈົ້າ ເພາະວ່າພະເຈົ້າບໍ່ເຮັດໃຫ້ສິ່ງໃດສິ່ງໜຶ່ງເກີດຂຶ້ນດ້ວຍຄວາມບັງເອີນ. ທຸກຢ່າງທີ່ພະເຈົ້າເຮັດໃຫ້ເກີດຂຶ້ນ ພະເຈົ້າມີເຫດຜົນເດ້ ແມ່ນບໍ່? ບາງເທື່ອເຮົາອາດຈະບໍ່ເຂົ້າໃຈນ້ຳພະໄທຂອງເພິ່ນເດ້ ເຮົາເບິ່ງບໍ່ເຫັນເດ້ ແຕ່ພະເຈົ້າຮູ້ລ່ວງໜ້າແລ້ວ ພະເຈົ້າຈຶ່ງເຮັດແຜນການໃຫ້ເປັນແນວນີ້ ໃຫ້ເຂົ້າໃຈແບບນັ້ນເດີພີ່ນ້ອງເດີ. ໂອເຄ ເວລານີ້ກ່ອນທີ່ເຮົາຊິໄດ້ເປີດພະວະຈະນະທຳຂອງພະເຈົ້າເນາະ ໃຫ້ເຮົາອະທິຖານນຳກັນອີກບາດໜຶ່ງເນາະ. ສາທຸການແດ່ພະເຈົ້າ ຂໍຂອບພະຄຸນພະອົງສຳລັບສະບາຍແລງວັນນີ້ທີ່ພະອົງໄດ້ຊົງໃຫ້ພວກລູກໄດ້ມີໂອກາດໄດ້ມາໄດ້ຍິນພະສຸລະສຽງຂອງພະອົງ. ຂໍພະອົງຊົງຕັດຜ່ານຂ້າພະອົງ ຜູ້ຮັບໃຊ້ຂອງພະອົງ ແລ້ວຂໍພະເຈົ້າຊົງເປີດຈິດໃຈຂອງພວກລູກທຸກໆຄົນ ເພື່ອຈະໄດ້ຍິນພະສຸລະສຽງຂອງພະອົງ. ຂໍກາບທູນມາໃນພະລາຊະນາມຂອງອົງພະມະຫາເຢຊູຄຣິສເຈົ້າ. ອາເມນ. ຂໍໂທດນຳພີ່ນ້ອງຫຼາຍໆ. ຕາມຄວາມຈິງແລ້ວສຽງຂ້ານ້ອຍບໍ່ເປັນແບບນີ້ນະ ຄືວ່າໄດ້ຟັງສຽງເຈົ້າຂອງແລ້ວມັນເປັນຈັ່ງໃດບຸ ຄືວ່າ ຄືແຫບໆ ຈັ່ງໃດບຸເນາະ. ອັນນ່າ ໂອເຄເນາະ ມື້ນີ້ ອັນນ່າ ຄືຊິມາແບ່ງປັນກັບພີ່ນ້ອງ ສຳລັບຜູ້ທີ່ເວົ້າພາສາລາວບໍ່ໄດ້ ຍົກມືຂຶ້ນ. ຜູ້ເວົ້າພາສາລາວບໍ່ໄດ້ ຍົກມືຂຶ້ນ. ເຂົາບໍ່ເຂົ້າໃຈຢູ່ແລ້ວ. ໂອ້ ບໍ່ແມ່ນ. Okay, sorry, I confused. So if you cannot speak Lao, okay, make sure you go to the back table. Okay, we have an equipment to translate for you. We will be speaking in Lao and Thai. Pastor, we have Thai pastor, we have Lao pastor, English pastor, but we were speaking in Lao in the front. So if you cannot understand Lao, please grab one of those. Okay, we want to make sure you get everything that we share tonight and tomorrow night and the night after that. Okay, so our topic for this year's camp, how many of you can tell me what it is? Oh, sorry, I was supposed to speak in Lao. ອັນຫົວຂໍ້ຂອງແຄມເຮົາປີນີ້ ໃຜຈື່ໄດ້ ບອກຂ້ານ້ອຍໄດ້ບໍ່? ຍົກມືຂຶ້ນ. ຫົວຂໍ້ ໃຜ ລິນດາ? Together we ignite ພາສາລາວວ່າຈັ່ງໃດ? ພາສາໄທ ຮ່ວມກັນສຸມໄຟ. ພາສາລາວວ່າຈັ່ງໃດເກາະ? ຮ່ວມກັນສຸມໄຟເນາະ. ໂອເຄ ມີຄົນຖາມຂ້ານ້ອຍວ່າ ອາຈານ ຄືໄປຕັ້ງຫົວຂໍ້ແບບນັ້ນ ເຈົ້າຊິໄປຈູດຕຶກເຂົາບໍ່ ວ່າຊັ້ນ. ເອົາໄຟໄປຈູດຕຶກເຂົາບໍ່ ວ່າຊັ້ນ. ຮ່ວມກັນສຸມໄຟນີ້ວ່າ ເຮົາຊິໄປແຄມ ແລ້ວເຮົາຊິເອົາໄຟໄປສຸມຕຶກເຂົາຫັ້ນນະ. ຟັງເບິ່ງລະ ຮ່ວມກັນສຸມໄຟນີ້ ບາງເທື່ອເດີ ບໍ່ແມ່ນແບບຊັ້ນເດີພີ່ນ້ອງເດີ. ບໍ່ໄດ້ເອົາໄຟໄປຈູດໃສເດີ. ຮ່ວມກັນສຸມໄຟ ມັນມີສອງຕອນ ໂອເຄ ມີສອງຕອນ. ຕອນທຳອິດຄືຮ່ວມກັນເນາະ ແລະ ຕອນທີສອງຄືສຸມໄຟເນາະ. ແລະ ຢາກບອກໃຫ້ພີ່ນ້ອງ ຮ່ວມກັນນີ້ບໍ່ຕ້ອງອະທິບາຍຍາກເນາະ ຮ່ວມກັນນີ້ເຂົ້າໃຈເນາະ. ແຕ່ສຸມໄຟນີ້ ມື້ອື່ນອາຈານໂຈ ອາຈານຊົງລິດ ແລ້ວກໍອາຈານທະນາ ແລ້ວອາຈານໂຣບິນພາກ ເຂົາຊິມາບັນລະຍາຍໃຫ້ພີ່ນ້ອງຟັງວ່າ ສຸມໄຟຫຍັງ? ໄຟນີ້ເຮົາຊິເອົາມາສຸມແຕ່ໃສ? ເຮົາຊິເອົາ ມັນໝາຍຄວາມວ່າຈັ່ງໃດເນາະ? ອາດຈະບໍ່ແຈ້ງ ແຕ່ເພິ່ນຊິມາບັນລະຍາຍໃຫ້ ເພື່ອເຮົາຊິເຂົ້າໃຈຕື່ມ. ແຕ່ສຳລັບມື້ນີ້ ໜ້າທີ່ຂອງຂ້ານ້ອຍຄືມາອະທິບາຍໃຫ້ພີ່ນ້ອງຟັງວ່າ ຮ່ວມກັນແປວ່າແມ່ນຫຍັງ? ງ່າຍໆເນາະ ພີ່ນ້ອງເນາະ ຮ່ວມກັນເນາະ ພາສາລາວ ພາສາໄທເອີ້ນຮ່ວມກັນ ພາສາອັງກິດເອີ້ນວ່າ together ໂອເຄ ແມ່ນບໍ່? ຮ່ວມກັນສຸມໄຟບໍ່? ພີ່ນ້ອງຄົນໃດຍັງບໍ່ທັນໄດ້ທີເຊີດ ຢູ່ຂ້າງຫຼັງເດີ ຜູ້ທີ່ລົງທະບຽນແລ້ວຊິໄດ້ທີເຊີດ ເພິ່ນແຈກທີເຊີດເດີ. ຮ່ວມກັນສຸມໄຟນີ້ກໍຄືການຮ່ວມກັນສຸມໄຟເນາະ. ຄຳວ່າຮ່ວມກັນນີ້ແປວ່າການເປັນນ້ຳໜຶ່ງໃຈດຽວກັນ. ຟັງງ່າຍແຕ່ເວົ້າຍາກ ເວົ້າງ່າຍແຕ່ຟັງຍາກເດີ ເວົ້າງ່າຍແຕ່ຟັງຍາກ. ການຮ່ວມກັນນີ້ນະ ຍາກອີ່ຫຼີເດ້ພີ່ນ້ອງ. ເພາະສະນັ້ນ ຂ້ານ້ອຍຢາກມາບັນລະຍາຍ ມັນມີສອງຕອນນີ້ນະ ແຕ່ວ່າຄັນຊິເວົ້າແລ້ວແມ່ນອັນດຽວກັນ. ແຄມຫົວຂໍ້ຂອງແຄມຂອງເຮົາປີນີ້ ຄືກັບວົງກົມ ໃຫ້ສົມນຶກເຖິງວົງກົມນີ້ເດີ. ການທີ່ເຮົາຊິມີການຈະເລີນເຕີບໂຕໃນຄວາມເຊື່ອຂອງຄຣິສຕຽນເຮົານີ້ນະ ມັນຕ້ອງມີສອງສ່ວນປະກອບເດີ. ສຳລັບແຄມເຮົາປີນີ້ເນາະ ອັນທຳອິດຢາກໃຫ້ພີ່ນ້ອງເນັ້ນໃນການພະວິນຍານເນາະ ພະວິນຍານ. ສຸມໄຟນີ້ ເຮົາເອີ້ນໄຟນີ້ກໍບໍ່ແມ່ນໄຟເຮົາໄປດັງໄຟກິນ ເຮັດອາຫານກິນ ແຕ່ວ່າໄຟຂອງພະວິນຍານ ໝາຍເຖິງວ່າພະວິນຍານດົນໃຈ ພະວິນຍານເຮັດໃຫ້ມີພະລັງ ພະວິນຍານເຮັດໃຫ້ເຮົາມີໃຈກ້າ ພະວິນຍານປ່ຽນຊີວິດເນາະ ມື້ນີ້ເນາະ. ອັນນີ້ຄືເລື່ອງພະວິນຍານເນາະ. ພະວິນຍານເປັນຜູ້ດົນໃຈ ພະຄຳພີບອກວ່າພະວິນຍານບໍລິສຸດຂອງພະເຈົ້ານີ້ນະ ດົນໃຈເຮົາແຕ່ລະຄົນເດ້ ດົນໃຈເຮົາມານີ້ ເຫັນບໍ່? ເຮົາມາພໍ້ກັນຢູ່ນີ້ ມື້ນີ້ພະວິນຍານບໍລິສຸດດົນໃຈເດ້ ຄືຂ້ານ້ອຍເວົ້າຫັ້ນແຫຼະ ບໍ່ໄດ້ບັງເອີນ. ພະວິນຍານບອກແລ້ວ ຫຼືວ່າພະວິນຍານນຳເຮົາໄປຍິນ ໄປເປີດຢູ່ໃນຢູທູບ ໄປເປີດຢູ່ໃນສະມາດໂຟນ ແລ້ວເຫັນວ່າ ໂອ້ ແຄມລາວໄພປີ 2025 ໂອ້ຍ ຢາກໄປນຳເພິ່ນເດ້ ເຫັນບໍ່? ອັນນີ້ຄືພະເຈົ້າດົນໃຈໃຫ້ເຮົາໄປເຫັນ ເຫັນບໍ່? ເຮົາເລີຍຕັດສິນໃຈໄປກ່ອນນະ ຊິໄປຫຼືບໍ່ນໍ ຊິໄປຫຼືບໍ່ນໍ ໄປຫຼືບໍ່ດີ ດີຫຼືບໍ່ດີ ວ່າຊັ້ນ. ເອົາໄປເອົາມາ ພະເຈົ້າດົນໃຈອີກ ພະເຈົ້າໄປແມ້. ໂອ້ຍ ໂອເຄ ໄປ ບັດນີ້ໄປ ໄປບໍ່ ຊິອອກໄປມື້ໃດ? ຄືອັນນີ້ຄືການດົນໃຈຂອງພະເຈົ້າ ແມ່ນບໍ່ນະ? ແລ້ວເມື່ອພະເຈົ້າສົ່ງເຮົາມາຮ່ວມກັນແລ້ວ ເມື່ອພະເຈົ້າສົ່ງເຮົາມາຮ່ວມກັນແລ້ວ ພະເຈົ້າຢາກໃຫ້ເຮົາຮ່ວມກັນເດ້. ຮ່ວມກັນນີ້ໝາຍເຖິງວ່າ ເຮັດພາລະກິດຂອງພະເຈົ້ານີ້ນະ ເຮັດພາລະກິດຂອງພະເຈົ້ານີ້ຮ່ວມກັນເນາະ. ເພາະສະນັ້ນ ໃຫ້ເບິ່ງຮູບພາບໃນຈໍເດີພີ່ນ້ອງເດີ ໃຫ້ເບິ່ງຮູບພາບວົງກົມທີ່ສົມບູນແບບ ຄືມັນມີພະວິນຍານບໍລິສຸດດົນໃຈເຮົາ ເຮັດໃຫ້ເຮົາກາຍເປັນລູກຂອງພະເຈົ້າທີ່ມີໃຈສາມັກຄີ ພີ່ນ້ອງ ມີໃຈສາມັກຄີເດີ. ອັນນີ້ແຫຼະ ຄຳວ່າຮ່ວມກັນນີ້ໝາຍເຖິງຄວາມສາມັກຄີທຳໃນທ່າມກາງຜູ້ເຊື່ອ ໃນທ່າມກາງລູກຂອງພະເຈົ້າເນາະ. ເປັນຫຍັງການຮ່ວມກັນ ຫຼືວ່າການສາມັກຄີຈຶ່ງເປັນສິ່ງທີ່ສຳຄັນ? ເພາະວ່າເຮົາຢູ່ໃນໂລກ ໂລກຂອງເຮົານີ້ມີແຕ່ຄວາມແຕກແຍກເດ້ພີ່ນ້ອງ. ເບິ່ງເດີ ທຸກໆທີ່ທີ່ເຮົາເບິ່ງໄປ ຈະເປັນລະຫວ່າງປະເທດຕໍ່ປະເທດ ກໍມີການຕໍ່ສູ້ກັນບໍ່? ມີເສິກສົງຄາມບໍ່? ດຽວນີ້ມີບໍ່? ມີບໍ່? ເສິກສົງຄາມນີ້ໃນປະຫວັດສາດຕັ້ງແຕ່ຂ້ານ້ອຍເກີດມາ ກ່ອນສະໄໝພໍ່ແມ່ຂອງຂ້ານ້ອຍກໍຍັງມີລະ. ເສິກສົງຄາມນີ້ບໍ່ຢຸດບໍ່ຢັ້ງ ເກີດຂຶ້ນມາຕະຫຼອດ ມີການຕໍ່ສູ້ກັນເດ້. ໂລກຂອງເຮົາເຕັມໄປດ້ວຍຄວາມແຕກແຍກ. ການທີ່ມັນມີເສິກສົງຄາມກໍຍ້ອນຄວາມແຕກແຍກເດີພີ່ນ້ອງເດີ. ຄັນວ່າບໍ່ແຕກແຍກ ມັນບໍ່ມີເສິກສົງຄາມ ໂອເຄເນາະ. ບໍ່ແມ່ນແຕ່ວ່າຕ່າງປະເທດເທົ່ານັ້ນເດ້ ພາຍໃນປະເທດດຽວກໍຍັງມີການແຕກແຍກຄືກັນເດ້. ຫຼາຍພັກບໍ່ ຕ່າງພັກຕ່າງພວກກໍຕໍ່ສູ້ກັນແມ່ນບໍ່? ແຕ່ວ່າບໍ່ແມ່ນແຕ່ໃນປະເທດດຽວ ບໍ່ແມ່ນແຕ່ລະຫວ່າງໃນການເມືອງເນາະ ທາງດ້ານການເມືອງ ທາງດ້ານການຫຍັງເກາະ ຊົນຊັ້ນຄົນ ຫຼືວ່າເຂົາເອີ້ນວ່າອັນຫຍັງເກາະ ຊັ້ນວັນນະເນາະ ຊັ້ນບ້ານໆເຮົາເນາະ ເອີ້ນຊັ້ນວັນນະ ແຕກຕ່າງ ຄົນແຕກຕ່າງກັນເນາະ ມີຄວາມແຕກແຍກ. ມີຄວາມແຕກແຍກໃນຄອບຄົວບໍ່? ມີ ຄວາມແຕກແຍກໃນຄອບຄົວກໍແຮ່ງມີຫຼາຍເນາະ. ມີຄວາມແຕກແຍກໃນດ້ານສາສະໜາ ໃນທາງສາສະໜາເນາະ ເຈົ້າຖືສາສະໜານັ້ນ ຂ້ອຍຖືສາສະໜານີ້ ມີຄວາມແຕກແຍກ. ແຕ່ວ່າເຖິງແມ່ນວ່າໃນສາສະໜາດຽວກັນ ກໍຍັງມີຄວາມແຕກແຍກໄດ້ບັດນີ້ນະ. ຍົກຕົວຢ່າງ ບໍ່ຕ້ອງເວົ້າໃຫ້ຜູ້ອື່ນດອກ ບໍ່ຕ້ອງເວົ້າໃຫ້ສາສະໜາອື່ນ ເວົ້າໃຫ້ຄວາມເຊື່ອຄຣິສຕຽນຂອງເຮົາເອງນີ້ລະ. ຂ້ານ້ອຍໄປຢູ່ກູໂກ ຢູທູບ ເບິ່ງວ່າມີຈັກ ໃນໂລກເຮົາປັດຈຸບັນມີຈັກນິກາຍສຳລັບຄຣິສຕຽນເນາະ ມີຈັກນິກາຍ. ຂ້ານ້ອຍໄປຄົ້ນພົບວ່າມີປະມານ 45,000 ນິກາຍ. ໂອ້ ຫຼາຍກວ່າສະມາຊິກຂອງເຮົາເນາະ ຫຼາຍກວ່າສະມາຊິກຂອງເຮົາ ຄືວ່າມີນິກາຍຫຼາຍກວ່າອັນສະມາຊິກແທ້. ທີ່ຈິງຫັ້ນນະ ຄັນເຮົາລວມໝົດຄຣິສຕຽນນະ ທີ່ຊື່ ຖືວ່າເປັນຄຣິສຕຽນຫັ້ນນະ ຄືພວກເຮົາເນາະ ມີ 45,000 ນິກາຍເດ້. ແລະ ການທີ່ມີນິກາຍນີ້ບໍ່ແມ່ນວ່າມີຄວາມແຕກຕ່າງກັນຫຼາຍ, ສ່ວນຫຼາຍມັນບໍ່ແມ່ນກ່ຽວກັບຄວາມແຕກຕ່າງດອກ, ມັນກ່ຽວກັບການໄປກັນບໍ່ໄດ້, ການບໍ່ເຂົ້າກັນ, ການບໍ່ມີຄວາມສາມັກຄີກັນ. ໂບດໜຶ່ງນີ້ນະ, ໂບດໜຶ່ງນີ້ນະ ບາງເທື່ອອາດຈະມີໂບດດຽວ ແລ້ວເຈົ້າອາວາດ ໃນກໍລະນີນັ້ນແມ່ນເຈົ້າອາວາດ, ໃນກໍລະນີເຮົານີ້ແມ່ນອາຈານ. ບໍ່ເຂົ້າກັນບໍ່ໄດ້ ເຫັນບໍ່? ເຂົ້າກັນບໍ່ໄດ້ກໍ ໂອ້ຍ ເຂົ້າກັນບໍ່ໄດ້ ແຍກນະ, ຜູ້ນີ້ກໍ ໂອ້ ເຂົ້າກັນບໍ່ໄດ້ກໍແຍກ, ເອົາໄປເອົາມາແລ້ວແຍກໄປແຍກໄປຊັ້ນນະ, ຄວາມໝາຍນະ ຍ້ອນຄວາມບໍ່ສາມາດທີ່ຈະເປັນນ້ຳໜຶ່ງໃຈດຽວກັນໄດ້ເນາະ ພີ່ນ້ອງເນາະ. ຂະໜາດໃນຄຣິສຕະຈັກ ບໍ່ຕ້ອງເວົ້າໃຫ້ເພິ່ນດອກ, ບໍ່ຕ້ອງເວົ້າໃຫ້ເພິ່ນ, ເວົ້າໃຫ້ເຮົາເອງນີ້ຊະ, ເວົ້າລາວກັບໄທນີ້ເນາະ, ລາວໄທມົ້ງເຮົານີ້ ຄົນເຮົາເອງນີ້ນະ. ເລື່ອງການແຕກແຍກນີ້ເປັນນຳເບີໜຶ່ງເດີພີ່ນ້ອງເດີ, ບໍ່ແມ່ນນຳເບີໜຶ່ງກັບນຳເບີສອງ, ແຕ່ຂ້ານ້ອຍຄິດວ່າແມ່ນນຳເບີໜຶ່ງ. ເພາະວ່າມັນມີທີ່ມາເດ້, ມີທີ່ມາຂອງຄວາມແຕກແຍກເດ້. ພີ່ນ້ອງຮູ້ບໍ່ ສັນຍະລັກຂອງຄວາມເປັນລາວ ຕັ້ງແຕ່ສະໄໝດຶກດຳບັນມາຮອດປັດຈຸບັນນີ້ນະ, ອັນໃດເປັນສັນຍະລັກຂອງຄວາມເປັນລາວ? ຊ້າງມີຈັກຫົວ? ສາມຫົວ. ເປັນທຳມະຊາດ ຫຼື ຜິດທຳມະຊາດ? ພີ່ນ້ອງຄິດວ່າ ຜິດທຳມະຊາດ. ຊ້າງທຳມະດາມັນມີຫົວດຽວ ພີ່ນ້ອງ. ທີ່ຈິງນີ້ ຜູ້ທີ່ຕັ້ງແຕ່ງ ເພິ່ນມີຈຸດປະສົງດີ, ຈຸດປະສົງກໍຄືວ່າ ຢາກໃຫ້ເຮົາເປັນພະລັງ, ມີພະລັງໃຫຍ່, ມີພະລັງໃຫຍ່, ມີພະລັງຊ້າງ ວ່າຊັ້ນຊະ, ແຮງຊ້າງ. ແຕ່ບັນຫານີ້ກໍຄືວ່າເພິ່ນລືມຄິດວ່າຊ້າງສາມຫົວມັນຕ້ອງມີບັນຫາແນ່ນອນ. ໂຕດຽວມັນກໍຍັງມີບັນຫາແລ້ວ ແມ່ນບໍ່? ສິດແມ່ສາມໂຕ, ໂອ້ຍ ຂະໜາດໂຕນັ້ນຢາກໄປທາງນັ້ນ, ໂຕນີ້ຢາກໄປທາງນີ້, ໂຕນີ້ຢາກໄປ, ເຈົ້າຊິໄປຮອດຈຸດໝາຍປາຍທາງຈັກເທື່ອ? ແມ່ນບໍ່? ລືມຄິດຂໍ້ນີ້ພີ່ນ້ອງ. ນີ້ນະ ທີ່ມາຂອງຄົນລາວເຮົານີ້ເດີ ເປັນພິເສດເດີ. ຄົນລາວທີ່ມາ ບໍ່ໄດ້ເວົ້າໃຫ້ກັນເດີ. ພີ່ນ້ອງຜູ້ຢູ່ອອນລາຍຢ່າໄປຄຽດ, ຢ່າໄປຂຽນເມສເຊັດມາໃຫ້ຂ້ານ້ອຍ, ເຮົາຈະ ໂອ້ຍ ຢ່າມາດ່າກັນເດີ. ຂ້ານ້ອຍເວົ້າບັນລະຍາຍໃຫ້ຟັງຊື່ໆວ່າທີ່ມາ ເຮົາມີທີ່ມາເປັນຫຍັງຄົນລາວເຮົານີ້ ຄືວ່າເຂົ້າກັນຍາກແທ້ ແມ່ນບໍ່? ສັງເກດບໍ່? ຂ້ານ້ອຍເປັນລາວ ຂ້ານ້ອຍຮູ້, ຂ້ານ້ອຍສັງເກດໂຕຂ້ານ້ອຍເອງ. ຄວາມເປັນລາວບາງເທື່ອຍາກເຂົ້າໃຈ, ເຂົ້າກັນຍາກເດ້. ເພື່ອຈະໃຫ້ຄົນລາວມາເປັນກຸ່ມເປັນກ້ອນ ຈັບມືຖືແຂນກັນນີ້ຍາກເດ້. ມີຄວາມຄິດຕ່າງຄວາມຄິດ ເກີດໃຫ້ຄວາມແຕກແຍກເນາະ. ແລ້ວເຮົາໄປເບິ່ງໃນທຸງຊາດເດ້, ໃນທຸງສັນຍະລັກຂອງຄວາມເປັນລາວໃນສະໄໝລາຊະອານາຈັກລາວເຮົາເປັນຈັ່ງໃດ? ຊ້າງສາມຫົວ ແມ່ນບໍ່? ຊ້າງສາມຫົວເນາະ. ນີ້ພາສາລາວ ຄົນລາວຂອງເຮົາມີປະຫວັດ ມີທີ່ມາ. ໂອເຄ ແຕ່ພີ່ນ້ອງໄທຢ່າຟ້າວມີຄວາມຍິ່ງເດີ. ໄທຄືກັນເດີ, ໄທກໍມີບັນຫາຄືກັນເດີ. ເຫັນບໍ່? ທຸງໄທ ເຫັນບໍ່? ທຸງໄທ ໄທກໍມີບັນຫາຄືກັນ. ເພາະວ່າ ເຫັນບໍ່? ຊາດລາວນີ້ ເພງຊາດລາວສະໄໝແຕ່ກີ້ນີ້ ຂ້ານ້ອຍກໍບໍ່ຮູ້ ແຕ່ວ່າສະໄໝຕອນຂ້ານ້ອຍໃຫຍ່ຂຶ້ນມາ ເຂົາຮ້ອງເພງຊາດລາວ ຕັ້ງແຕ່ໃດມາ ລາວທຸກທົ່ວໜ້າ ຊື່ນອົກຊື່ນໃຈ ຮ່ວມແຮງ ຮ່ວມຈິດ ຮ່ວມໃຈ ສາມັກຄີກັນເດ້. ສາມັກຄີກັນເປັນກຳລັງດຽວເດ້. ສະໄໝຂ້ານ້ອຍຮ້ອງເປັນແບບຊັ້ນເດີ. ສາມັກຄີ ບອກຄຳວ່າສາມັກຄີເດີ ຢູ່ໃນເພງຊາດລາວເດີ. ເພງຊາດໄທກໍມີ, ຂ້ານ້ອຍໄປຟັງເບິ່ງມື້ເຊົ້ານີ້ ແຕ່ຈື່ທຳນອງບໍ່ໄດ້ເບິດວ່າ ສະ ປະເທດໄທ ລວມເລືອດເນື້ອລາຊາຊາດໄທ ເປັນປະຊາລັດໄທ ລວມຂອງໄທທັງໝົດ ລາສາມັກຄີ ຫຍັງນີ້ແຫຼະ ສາມັກຄີນີ້ແຫຼະ. ໄທນີ້ລັກສະຫງົບ ແຕ່ກໍລົບໄມ່ຂາດ ເອກະລາດເນຍ ມັນມີສາມັກຄີຄືກັນ. ຂ້ານ້ອຍແບບ ເອົ້າ ມັນສາມັກຄີຄືກັນຕົວະນີ້ ວ່າຊັ້ນ. ສະແດງວ່າຄົນລາວຄົນໄທນີ້ມັນໜ້າຊິ ໂອ້ ເປັນນ້ຳໜຶ່ງໃຈດຽວກັນເດ້. ທີ່ຈິງແມ່ນບໍ່? ບໍ່ແມ່ນ, ບໍ່ແມ່ນເດີພີ່ນ້ອງ. ພີ່ນ້ອງຢ່າຟ້າວຕື່ນເຕັ້ນເດີ, ພີ່ນ້ອງໄທເດີ ຢ່າຟ້າວຕື່ນເຕັ້ນເດີ. ເພາະວ່າມີຕູ້ໂສພົນ ຄົນໄທອຸບົນມາບອກຂ້ານ້ອຍ ຕອນສະໄໝແຕ່ກີ້ໄປເປັນມິດຊະນາຣີຢູ່ເມືອງໄທເດ້. ໄປຮອດຂະເໝນພຸ້ນ ຕອນພາພໍ່ພາແມ່ໄປປະກາດຂ່າວປະເສີດ. ແລ້ວຕູ້ໂສພົນນີ້ເພິ່ນກໍ ໂອ້ ອາຈານ ເພິ່ນຄົນອຸບົນດອກ ເພິ່ນວ່າ ອາຈານເອີຍ ວ່າຊັ້ນ ອາຈານຮູ້ບໍ່ວ່າຄົນໄທເຮົານີ້ນະ ປະຊາຊົນໄທນີ້ນະ ນອກຈາກເລື່ອງລັກພະມະຫາກະສັດແລ້ວ ລັກຫຍັງອີກ? ລາວກໍບໍ່ຮູ້ແລ້ວອາຈານ. ລັກການປະທ້ວງ ວ່າຊັ້ນ. ການປະທ້ວງຕະຫຼອດເລີຍ ວ່າຊັ້ນ. ມີຫຼາຍສະໄໝ ຜູ້ໃດຂຶ້ນມາເປັນນາຍົກກໍປະທ້ວງ ຜູ້ນີ້ຂຶ້ນມານາຍົກກໍປະທ້ວງ ປະທ້ວງກັນຕະຫຼອດລາຍການ ລາວວ່າ. ລັກຂະໜາດລາວນີ້ ໄທນີ້ລັກສະຫງົບ ແຕ່ກໍລັກປະທ້ວງດ້ວຍນະ. ໄທເດີ ຢ່າຟ້າວເດີ. ໂອເຄ ໃຫ້ພີ່ນ້ອງເຂົ້າໃຈວ່າ ແຕ່ວ່າພີ່ນ້ອງບໍ່ຕ້ອງຕົກໃຈ ບໍ່ຕ້ອງຄິດວ່າມັນເປັນເລື່ອງແປກເດີພີ່ນ້ອງເດີ. ເພາະວ່າເຮົາຢູ່ໃນໂລກ ວິນຍານທີ່ວ່າໝູນວຽນຢູ່ໃນໂລກ ວິນຍານທີ່ວ່າເປັນວິນຍານຂອງໂລກນະ ເປັນວິນຍານທີ່ສ້າງຄວາມແຕກແຍກເດີພີ່ນ້ອງເດີ. ເຮັດເກີດໃຫ້ມີຄວາມແຕກແຍກ. ໃນຕີໂມທີເນາະ ໃນພະທຳ 2 ຕີໂມທີ ບົດທີ 3 ພະຄຳພີໄດ້ເຕືອນເຮົາໄວ້ແລ້ວເດ້. ໃນຍຸກສຸດທ້າຍ ທີ່ຈິງນີ້ເຮົາຢູ່ໃນຍຸກສຸດທ້າຍເດ້ພີ່ນ້ອງ. ນອກຈາກວ່າວິນຍານຂອງຄວາມແຕກແຍກນີ້ ເຮັດໃຫ້ເຮົາແຕກແຍກ ແລະ ໃນຍຸກສຸດທ້າຍນີ້ແຮ່ງຊິມີຫຼາຍຂຶ້ນ ແຮ່ງຊິແຕກແຍກຫຼາຍຂຶ້ນ. ເປັນການຍາກທີ່ຄົນຈະ ຈັບມືຖືແຂນເປັນກຸ່ມເປັນກ້ອນກັນໄດ້ເນາະ ພີ່ນ້ອງເນາະ. ຂ້ານ້ອຍຊິອ່ານພະຄຳພີຂໍ້ນີ້ໃຫ້ຟັງ ໃນ 1 ຕີໂມທຽວ ບົດທີ 3 ໃນຂໍ້ 1 ບອກວ່າ ແຕ່ຈົ່ງຮູ້ຈັກຂໍ້ຄວາມເຫຼົ່ານີ້ວ່າ ໃນຄາວທ້າຍສຸດນັ້ນ ຈະເກີດຄວາມລຳບາກຢ່າງຮ້າຍແຮງ ເພາະວ່າຄົນທັງຫຼາຍຈັກເຫັນແກ່ໂຕ ເຫັນແກ່ຕົວເນາະ. ຄວາມເຫັນແກ່ຕົວນີ້ແຫຼະ ເຫັນແກ່ຕົວ ເຫັນແກ່ຄວາມຄິດຂອງໂຕເຮົາເອງ ເຫັນແກ່ຄວາມສົງໄສຂອງໂຕເຮົາເອງ ໝາຍເຖິງວ່າເຮົາເປັນໃຫຍ່ ຄວາມຄິດຂອງເຮົາເປັນເດັ່ນຫັ້ນນະ ໝາຍເຖິງວ່າຄວາມຄິດຂອງຄົນອື່ນບໍ່ສຳຄັນປານໃດ ເຮົາຕ້ອງເດັ່ນໄວ້ກ່ອນເນາະ. ອັນນີ້ຄືໃນຍຸກສຸດທ້າຍເປັນແນວນັ້ນເດີ ເຮັດໃຫ້ເກີດມີຄວາມແຕກແຍກ. ອັນນີ້ຄືຝ່າຍໂລກຂອງເຮົາ ຝ່າຍໂລກ ວິນຍານຝ່າຍໂລກໄດ້ເຂົ້າມາຢູ່ໃນໂບດນີ້ ບັນຫາຂອງເຮົາບັດນີ້ນະ ໃນຖານະທີ່ເຮົາເປັນຄຣິສຕຽນນີ້ນະ ພີ່ນ້ອງຮູ້ບໍ່ ມັນກໍບໍ່ມີການແຕກຕ່າງຫຍັງຫຼາຍກັບໂລກພໍປານໃດເດ້. ເມື່ອເຮົາມາສັງເກດເບິ່ງແລ້ວ ເພາະວ່າວິນຍານທີ່ວ່າເຮັດໃຫ້ໂລກແຕກແຍກນີ້ກໍເຂົ້າມາຢູ່ໃນໂບດຄືກັນເນາະ. ເພາະວ່າວິນຍານທີ່ຢູ່ໃນໂລກນີ້ເປັນວິນຍານທີ່ບໍ່ສົນ ຂ້ອຍຂໍເປັນໃຫຍ່ ຄວາມຄິດຂອງຂ້ອຍໄດ້ ຂ້ອຍດີ ຂ້ອຍໄດ້ ຂ້ອຍເກັ່ງ ແມ່ນບໍ່? ນີ້ຄືວິນຍານຂອງໂລກເນາະ ເຮັດໃຫ້ ແປວ່າບໍ່ສົນກັບຜູ້ອື່ນນະ ບໍ່ແຄຜູ້ອື່ນນະ. ເຈົ້າຊິຄິດຄືຂ້ອຍ ຫຼືເຈົ້າຊິຄິດຕ່າງຂ້ອຍ ຂ້ອຍບໍ່ແຄ ຂ້ອຍຄິດແບບນີ້ ຂ້ອຍຊິໄປແນວນີ້ຊີ້ນະ. ບ້ານຂ້ອຍ ຂ້ອຍຊື້ ຈັ່ງຊີ້ນະ ຂ້ອຍບໍ່ມັກ ຂ້ອຍກໍຂາຍ ຈັ່ງຊີ້ນະ ຄວາມໝາຍນະ ບໍ່ ຄັນຊື້ບ້ານບໍ່ມັກກໍຂາຍ ຊື້ລົດເກົ່າແລ້ວກໍ ຫຼືບໍ່ມັກ ກໍເອົາໄປເທຣດອິນ ໄປປ່ຽນຄັນໃໝ່ຊີ້ນະ. ຂ້ອຍ ມັນເລື່ອງຂອງຂ້ອຍ. ໝາຍເຖິງວ່າມັນກາຍເປັນສັງຄົມທີ່ວ່າບໍ່ມີຄວາມແບບຄອມມູນິຕີ ບໍ່ມີຄວາມການເປັນທີ່ວ່າເອົາໃຈໝູ່ ມັນບໍ່ຈຳເປັນຕ້ອງເອົາໃຈໝູ່ດອກ ຂ້ອຍເປັນໂຕຂ້ອຍເອງເນາະ. ໃນສະໄໝປັດຈຸບັນນີ້ມັນເປັນແນວນັ້ນເດີພີ່ນ້ອງເດີ. ຄັນວ່າເຮົາບໍ່ມັກການ ເຮົາກໍອອກການ. ບາງຄົນນີ້ໝູ່ຂ້ານ້ອຍນະ ບາງຄົນນະອອກການປີລະສາມເທື່ອກໍມີເດ້ ຜູ້ບາງຄົນນະ ເພາະວ່າບໍ່ມັກການເດ້ ບໍ່ມັກການທີ່ອອກການໃໝ່ຊີ້ນະເນາະ. ບໍ່ມັກການ ບໍ່ມັກສາມີ ບໍ່ມັກພັນລະຍາ ເອົາໃໝ່ ແມ່ນບໍ່? ບັນຫານີ້ນະ ບັນຫາໂຕທີ່ຂ້ານ້ອຍເວົ້າມານີ້ ມັນບໍ່ແມ່ນແຕ່ຢູ່ໃນຝ່າຍໂລກຊື່ໆເດ້ພີ່ນ້ອງ ມັນຢູ່ໃນໂບດເຮົາກໍມີເດີ ບັນຫາໂຕນີ້ເດີ. ເພາະວ່າເຮົາຢູ່ໃນໂລກປັດຈຸບັນນີ້ ໃນຍຸກສຸດທ້າຍ ຄົນຈະຄິດເຖິງແຕ່ໂຕເອງ ເປັນຕົວຂ້ອຍເອງ ຂ້ອຍບໍ່ສົນວ່າເຈົ້າຊິຄິດແນວໃດກັບເລື່ອງຂອງຂ້ອຍ ຂ້ອຍຄິດຂອງຂ້ອຍພໍ ຂ້ອຍພໍໃຈໃນໂຕຂ້ອຍ ຂ້ອຍກໍພໍແລ້ວ. ອັນນີ້ເປັນນິໄສຂອງຄົນໃນໂລກປັດຈຸບັນ. ແຕ່ບັນຫານີ້ ນິໄສອັນນີ້ມັນເຂົ້າມາໃນໂບດເລີຍເດ້ ມັນຢູ່ໃນໂບດນຳເດີພີ່ນ້ອງເດີ. ໂອເຄ ຍົກຕົວຢ່າງ ຄັນວ່າ ໂອ້ຍ ອາຈານເທດດົນໂພດ ໂບດຫຼັງນີ້ບໍ່ມັກດອກ ອາຈານເທດບໍ່ມ່ວນ ອ້າວ ໄປໂບດໃໝ່ບໍ ໄປໂບດໃໝ່ເດ້. ອັນນີ້ແຫຼະຄືບັນຫາ ບໍ່ແມ່ນແຕ່ເລື່ອງທົ່ວໄປຊື່ໆເດ້ ເລື່ອງຄວາມເຊື່ອກໍຍັງແບບມີການປ່ຽນແປງ ປ່ຽນໄດ້ວ່າຊັ້ນຊະ ທຸກຢ່າງປ່ຽນໄດ້ໝົດວ່າຊັ້ນຊະ ບໍ. ເພາະສະນັ້ນ ຂ້ານ້ອຍເລີຍມາເນັ້ນເລື່ອງນີ້ ແຄມປີນີ້ຢາກເນັ້ນສອງຢ່າງນີ້ແຫຼະ ໜຶ່ງ ຄືຮ່ວມກັນ ສອງ ຄືສຸມໄຟ ແຕ່ຂ້ານ້ອຍມາເນັ້ນເລື່ອງສຸມໄຟໃນແລງມື້ນີ້ ແລງມື້ອື່ນນີ້ຊິມີຜູ້ອື່ນເນັ້ນໃນເລື່ອງສຸມໄຟກໍແລ້ວກັນເນາະພີ່ນ້ອງເນາະ. ຂ້ານ້ອຍມາເນັ້ນຮ່ວມກັນພີ່ນ້ອງ ຂ້ານ້ອຍຢາກໃຫ້ພວກເຮົາເຂົ້າໃຈວ່າ ຄັນວ່າເຮົາຢາກໄດ້ຮັບພະວິນຍານບໍລິສຸດຂອງພະເຈົ້າຫັ້ນນະ ມັນມີເງື່ອນໄຂເດີ. ເຮົາຢາກໃຫ້ພະວິນຍານບໍລິສຸດເຮັດວຽກໃນຈິດໃຈຂອງເຮົານະ ມັນມີເງື່ອນໄຂເດ້. ເຮົາຢາກເຫັນໂບດຂອງເຮົາຈະເລີນ, ເຮົາຢາກເຫັນຄົນໄທມາເຊື່ອພະເຈົ້າ, ເຮົາຢາກເຫັນຄົນລາວມາເຊື່ອພະເຈົ້າ, ເຮົາຢາກເຫັນຄຣິສຕະຈັກຂອງເຮົາຈະເລີນກ້າວໜ້າເຕີບໂຕ ເປັນ ມີຄົນຫຼາຍພັນຫຼາຍໝື່ນມາໄດ້ຍິນຂ່າວປະເສີດຜ່ານທາງໄລຟ໌ສະຕຣີມນີ້ນະ. ມັນມີທີ່ມາກ່ອນ, ມັນຕ້ອງມີເງື່ອນໄຂກ່ອນ. ເງື່ອນໄຂອັນນັ້ນກໍຄື ເຮົາຕ້ອງມີພະວິນຍານບໍລິສຸດຂອງພະເຈົ້າ. ຊຶ່ງພະວິນຍານບໍລິສຸດຂອງພະເຈົ້າ ໃນວິນຍານແຫ່ງໂລກນຳໄປສູ່ຄວາມແຕກແຍກ ແລະ ໃນເວລາດຽວກັນ ວິນຍານບໍລິສຸດຂອງພະເຈົ້ານຳມາສູ່ຄວາມສາມັກຄີ. ໂບດໃດກໍຕາມ ຖ້າຫາກວ່າເຮົາບໍ່ມີຄວາມສາມັກຄີ ເຮົາຈະບໍ່ມີພະວິນຍານຂອງພະເຈົ້າ. ບາງຄົນອາດຈະເຂົ້າໃຈ ໂອ້ ຂ້ອຍມີພະວິນຍານຂອງພະເຈົ້າເດ້, ຂ້ອຍວ່າອະທິຖານວາງມືໃຫ້ຜູ້ໃດ ຂ້ອຍກໍເຊື່ອໝົດ, ຂ້ອຍໄປໂບດ ຂ້ອຍເທດໃຫ້ຂ້ອຍຟັງເອງ, ຂ້ອຍບໍ່ສົນແບບ ບໍ່ແມ່ນເດີພີ່ນ້ອງເດີ. ພະວິນຍານບໍລິສຸດທຳງານໃນຈິດໃຈເຮົາ, ແຕ່ວ່າພະວິນຍານບໍລິສຸດບໍ່ເຮັດໃຫ້ເຮົາມີຄວາມແຕກແຍກເດ້, ບໍ່ເຮັດໃຫ້ເຮົາແຍກຈາກໝູ່ເດ້, ບໍ່ເຮັດໃຫ້ເຮົາໄປຢູ່ໂດດດ່ຽວດຽວດາຍ, ບໍ່ແມ່ນເດີ. ພະວິນຍານຂອງພະເຈົ້າຈະນຳເຮົາມາສູ່ໃນຄອບຄົວດຽວກັນ, ເພາະວ່າຮ່າງກາຍຂອງໂບດເຮົານີ້ນະ, ຄຣິສຕະຈັກນີ້ນະ ເປັນຄືກັບຮ່າງກາຍ, ພະຄຳພີບອກເຮົາບໍ ຢູ່ໃນ 1 ໂກລິນໂທບົດທີ 12 ບອກ ຮ່າງກາຍຂອງເຮົານີ້ມັນມີຫຼາຍພາກສ່ວນແມ່ນບໍ່? ແຕ່ເປັນກາຍອັນດຽວກັນເດ້. ພະຄຳພີຢາກໃຫ້ເຮົານີ້ບໍ່ແມ່ນວ່າ ເຈົ້າຢູ່ບ່ອນນັ້ນເຮັດເລື່ອງຂອງເຈົ້າ, ເຈົ້າກໍເຮັດໄປ, ຂ້ອຍຢູ່ບ່ອນນີ້ຂ້ອຍກໍເຮັດໄປ, ແຕກແຍກກັນຢູ່, ບໍ່ແມ່ນເດີພີ່ນ້ອງເດີ. ພະເຈົ້າຢາກໃຫ້ເຮົາມາຮ່ວມກັນ. ເມື່ອເຮົາຮ່ວມກັນແລ້ວ ຄືພາສາລາວຍັງບອກເຮົາໄດ້ວ່າ ຟືນດ້ວນດຽວ ລ້ອມຮົ້ວບໍ່ກ່ຽວ, ແມ່ນບໍ່ຕູ້? ວ່າຈັ່ງໃດເກາະ? ບໍ່ແມ່ນຟືນຕິວ່າເຮົາວ່າ ໄມ້ລຳດຽວ, ໄມ້ລຳດຽວ, ຂ້ານ້ອຍຂໍໂທດ, ຂ້ານ້ອຍກໍຈື່ບໍ່ໄດ້ປານໃດ. ອັນໄມ້ລຳດຽວລ້ອມຮົ້ວບໍ່ກ່ວຍ, ແຕ່ວ່າ ແລ້ວເຂົາມີອີກເດ້ ເຂົາວ່າຟືນໂດນດຽວນີ້ມັນບໍ່ອຸ່ນຫັ້ນນະ ອຸ່ນໆຫຍັງນີ້ແຫຼະ ຟືນໂດນດຽວມັນບໍ່ມີແສງຫັ້ນນະ. ແຕ່ວ່າເອົາຟືນສອງໂດນມາໃສ່ກັນເປັນແນວໃດ? ມັນມີແສງ. ມັນມີຄຳໜຶ່ງດອກ ຂ້ານ້ອຍຈື່ບໍ່ໄດ້ ຟືນໂດນດຽວມັນບໍ່ອຸ່ນ ຍັງບໍ່ອຸ່ນ ບໍ່ອຸ່ນນີ້ແຫຼະ. ແຕ່ວ່າຢາກໃຫ້ພີ່ນ້ອງເຂົ້າໃຈວ່າ ເມື່ອຄຣິສຕຽນເຮົາມາຢູ່ຮ່ວມກັນມີພະລັງບໍ່? ຜູ້ທີ່ມາແຕ່ທາງໄກ ຜູ້ທີ່ມາແຕ່ທາງລາວ ແລ້ວມາພໍ້ເຮົາຢູ່ນີ້ ຜູ້ມາແຕ່ທາງຄາລິຟໍເນຍມາພໍ້ກັນຢູ່ນີ້ ເຫັນໜ້າກັນ ຂະໜາດບໍ່ໄດ້ເທດຈັກຄຳນະ ຂະໜາດບໍ່ໄດ້ເທດໃຫ້ຟັງເທື່ອນະ ມາມື້ວານນີ້ນະ ຜູ້ມາແຕ່ຝັ່ງຄາລິຟໍເນຍ ອັນນີ້ກໍມາແຕ່ທາງເທນເນຊີຊີ້ນະ ມື້ວານນີ້ມາເຈີກັນຢູ່ນີ້ເດ້ ຍັງບໍ່ທັນໄດ້ເທດຈັກຄຳ ກໍຍັງມີກຳລັງໃຈແລ້ວ ຕື່ນເຕັ້ນແລ້ວ ອົບອຸ່ນແລ້ວເດ້ ແມ່ນບໍ່ ເນາະປ້າເນາະ? ເຫັນກໍເຫັນໜ້າກັນຊື່ໆນະ ຕື່ນເຕັ້ນແລ້ວນະ. ອັນນີ້ແຫຼະຄືພະລັງຂອງພະວິນຍານບໍລິສຸດນຳເຮົາມາ ເຮັດໃຫ້ເກີດມີຄວາມອົບອຸ່ນ ເຮັດໃຫ້ເກີດມີຄວາມຮັກຄວາມແພງ ເຮັດໃຫ້ເກີດມີຄວາມສາມັກຄີ. ຄັນວ່າເຮົາເວົ້າ ຂ້ອຍມີວິນຍານຂອງພະເຈົ້າ ແຕ່ວ່າຂ້ອຍຊັງຜູ້ນັ້ນ ຂ້ອຍຊັງຜູ້ນີ້ ບໍ່ແມ່ນວິນຍານຂອງພະເຈົ້າເດີ ອາດຈະເປັນວິນຍານຂອງຄົນຂ້າງບ້ານເດີ ພີ່ນ້ອງເດີ. ເພາະວ່າວິນຍານບໍລິສຸດຂອງພະເຈົ້າເຮັດໃຫ້ເຮົາເກີດມີຄວາມອົບອຸ່ນ ເກີດໃຫ້ເຮົາມີຄວາມສາມັກຄີທຳ ເຂົ້າໃຈເນາະ? ເພາະສະນັ້ນຢ່າໃຫ້ເຮົາເຂົ້າໃຈຜິດ. ເມື່ອພະວິນຍານບໍລິສຸດຂອງພະເຈົ້າຢູ່ກັບເຮົາ ເຮືອນຂອງເຮົາ ຈະມີຜົນກະທົບຕໍ່ເຮືອນຂອງເຮົາ ຈະມີຜົນກະທົບຕໍ່ໂບດຂອງເຮົາ ຈະມີຜົນກະທົບຕໍ່ງານຂອງເຮົາ ຈະມີຜົນກະທົບຕໍ່ຊຸມຊົນຂອງເຮົາເດ້. ວ່າວິນຍານຂອງພະເຈົ້າເພິ່ນມາ ເພິ່ນບໍ່ໄດ້ມາຊື່ໆເດ້ ເພິ່ນມານີ້ເພິ່ນມີຈຸດປະສົງເດ້ເນາະ. ພະວິນຍານຂອງພະເຈົ້າເຂົ້າມາສະຖິດຢູ່ກັບເຮົານີ້ນະ ບໍ່ໄດ້ມາແລ້ວເພື່ອໃຫ້ເຮົາມີຕື່ນເຕັ້ນຊື່ໆ ບໍ່ແມ່ນພີ່ນ້ອງ. ພະວິນຍານບໍລິສຸດມີຈຸດປະສົງ ຢາກໃຫ້ພີ່ນ້ອງໄປເບິ່ງນຳກັນ ໃນກິດຈະການບົດທີ 2 ເນາະ ໃນກິດຈະການບົດທີ 2 ສາວົກລຸ້ນທຳອິດ ຫຼືວ່າຄຣິສຕຽນລຸ້ນທຳອິດ ຜູ້ເຊື່ອພະເຈົ້າລຸ້ນທຳອິດນີ້ນະ ເມື່ອເຂົາມີຄວາມແຕກແຍກກ່ອນທີ່ພະເຢຊູສິ້ນພະຊົນໄປແລ້ວເນາະ ພີ່ນ້ອງຈະຄືຈື່ໄດ້ຕິ ພວກສາວົກ ໂອ້ຍ ຂ້ານ້ອຍຢາກເປັນໃຫຍ່ເດີອາຈານ ພະເຢຊູເອີຍ ຂ້າຂໍນັ່ງຂ້າງຊ້າຍຂອງພະເຢຊູເດີ ຖ້າພະເຢຊູຄອງບັນລັງແລ້ວ ໃຫ້ຂ້ານ້ອຍນັ່ງຂ້າງຂວາຂອງພະເຢຊູເດີ ໃຫ້ຂ້ານ້ອຍໄດ້ເປັນນາຍຄັງເດີ ບໍ ມີແຕ່ຜູ້ຢາກໄດ້ ແບບວ່າ ໂອ້ ຄິດເຖິງໂຕເອງ ຄິດເຖິງໂຕເອງ ຍົກໂຕເອງ ຂໍສຳລັບໂຕເອງ ແມ່ນບໍ່? ກ່ອນພະເຢຊູສິ້ນພະຊົນ ຫຼັງຈາກພະເຢຊູສິ້ນພະຊົນໄປແລ້ວ ພະເຢຊູບອກວ່າ ເຮົາຊິສົ່ງພະວິນຍານບໍລິສຸດມາ ແລະ ພະວິນຍານນະຈະນຳພວກເຈົ້າໃນທຸກສິ່ງ ແມ່ນບໍ່? ພີ່ນ້ອງຈື່ໄດ້ເນາະ ພະເຢຊູສັນຍາເນາະ ຢູ່ໃນພະທຳມາທາຍ ມາລະໂກ ລູກາ ເຮົາຊິອ່ານໃນເລື່ອງສຸດຍຸກບັ້ນປາຍຊີວິດຂອງພະເຢຊູ ພີ່ນ້ອງຊິເຫັນ ແລະ ໃນກິດຈະການບົດທີ 2 ພະວິນຍານມາຕາມທີ່ພະເຢຊູສັນຍາໄວ້. ພະຄຳພີບອກວ່າພະວິນຍານມາສະຖິດຢູ່ນຳສາວົກ ເມື່ອມາສະຖິດຢູ່ນຳສາວົກແລ້ວ ເຂົາມີພະລັງ ຈື່ໄດ້ເນາະ ໄປອ່ານເບິ່ງກິດຈະການບົດທີ 2 ເດີພີ່ນ້ອງເດີ. ແຕ່ຂ້ານ້ອຍຢາກໃຫ້ເບິ່ງຂໍ້ສຳຄັນໃນຂໍ້ 1 ກັບຂໍ້ 2 ນີ້ແຫຼະ. ພະວິນຍານບໍລິສຸດມາໄດ້ຈັ່ງໃດ? ເບິ່ງເດີ ເມື່ອຄົບຮອບວັນເທດສະການເປັນຕະຄອສ ໝາຍເຖິງວ່າ 50 ມື້ຫຼັງຈາກງານພາສຄາແລ້ວເນາະ ເມື່ອຄົບຮອບວັນເທດສະການເປັນຕະຄອສ ເຂົາທັງໝົດ ເຂົາທັງໝົດນີ້ໝາຍເຖິງວ່າຄຣິສຕຽນຜູ້ເຊື່ອ ສິດຂອງພະເຢຊູນະ ສາວົກຂອງພະເຢຊູ ລູກສິດຂອງພະເຢຊູນະ ເຂົາທັງໝົດນີ້ນະ ບໍ່ແມ່ນເຂົາທັງເຄິ່ງໜຶ່ງເດ້ ບໍ່ແມ່ນເນາະ ຫຼືວ່າເຂົາ 32 ເປີເຊັນ ເຂົາ 98 ເປີເຊັນ ບໍ່ແມ່ນເດີ ເຂົາທັງໝົດນີ້ ຄັນວ່າທັງໝົດນີ້ແມ່ນທຸກຄົນ ເຂົ້າໃຈເນາະ ເຂົາທຸກຄົນວ່າໃດ ພ້ອມກັນ ຢູ່ໃນບ່ອນດຽວ. ຄຳວ່າພ້ອມກັນນີ້ນະ ພີ່ນ້ອງເຂົ້າໃຈບໍ່? ບໍ່ແມ່ນແຕ່ພ້ອມກັນແບບວ່າ ໂອ້ຍ ບໍ່ຢາກໄປດອກ ແຕ່ວ່າໝູ່ມັນຊວນ ບໍ່ແມ່ນເດີພີ່ນ້ອງເດີ ບໍ່ແມ່ນ ບໍ່ຢາກໄປດອກ ມັນໄກ ຄ່າຍົນກໍຈັກເທົ່າໃດບໍ ໄປແຄ້ມລາວໄທປີ 2025 ນີ້ ມັນໄກ ອາຈານເອີຍ ມີຄ່າຍົນຊ່ອຍບໍ່? ໄປບໍ່ໄດ້ດອກປີນີ້ ວ່າຊັ້ນ. ບາງເທື່ອກໍໄດ້ ບາງເທື່ອມັນມີບັນຫານະ ກໍເຂົ້າໃຈເນາະ ແຕ່ບາງເທື່ອ ໂອ້ຍ ບໍ່ຢາກໄປດອກ ບໍ່ເຄີຍໄດ້ຍິນ ແຕ່ວ່າໝູ່ຊວນໄປກໍເລີຍມາ ມາບັງເອີນຊື່ໆດອກອາຈານ ບໍ່ຮູ້ຊ້ຳວ່າຊິມີແຄ້ມລາວໄທປີ 2025 ແບບບາງເທື່ອບັງເອີນມາຊື່ໆດອກ ວ່າຊັ້ນ ວ່າ ບໍ່ແມ່ນເດີພີ່ນ້ອງເດີ ເຂົາມາດ້ວຍຄວາມຕັ້ງໃຈມາເດ້ ພ້ອມກັນນີ້ນະ ຄຳວ່າພ້ອມກັນຢູ່ໃນບ່ອນດຽວກັນນີ້ ໝາຍເຖິງວ່າ ໝາຍເຖິງຄວາມສາມັກຄີທຳ. ໃນພາສາອັງກິດແຮ່ງເວົ້າຄັກວ່າ in one accord ໝາຍເຖິງວ່າແບບຈັບໝັ້ນແບບອັນດຽວກັນ ຈຸດປະສົງອັນດຽວກັນ ຮ່ວມໃຈກັນ ຮ່ວມຕົວກັນ ຮ່ວມຕົວ ແລະ ຮ່ວມໃຈກັນມາຢູ່ບ່ອນດຽວກັນ ເພື່ອຈະໄດ້ຍິນພະສຸລະສຽງຂອງພະເຈົ້າ. ເຫັນບໍ່? ຫຼັງຈາກເມື່ອເຂົາພ້ອມກັນ ທຸກໆຄົນມາພ້ອມກັນຢູ່ທີ່ດຽວກັນແລ້ວ ຂໍ້ທີ 2 ບອກວ່າຈັ່ງໃດ? ໃນທັນໃດນັ້ນ ເກີດມີສຽງມາຈາກຟ້າສະຫວັນ ເໝືອນສຽງລົມພາຍຸກ້າ ກ້ອງສະໜັ່ນທົ່ວເຮືອນທີ່ເຂົາຢູ່. ເອົາ ຄືມີລົມພາຍຸມາ? ຂໍ້ຕໍ່ໄປຈະອະທິບາຍໃຫ້ເຮົາຮູ້ວ່າ ມີລີ້ນເປັນຮູບເໝືອນແປວໄຟ ໄດ້ປາກົດໃຫ້ເຂົາເຫັນ ແລະ ລີ້ນນັ້ນ ແຕກກະຈາຍອອກໄປຢູ່ເທິງເຂົາທຸກຄົນ. ບໍ່ແມ່ນເທີໄປຢູ່ເຄິ່ງໜຶ່ງ ບໍ່ແມ່ນເດີ້ ທຸກຄົນອີກແລ້ວພີ່ນ້ອງ ຜູ້ລະລີ້ນ. ພະວິນຍານບໍລິສຸດໝາຍເຖິງວ່າພະວິນຍານບໍລິສຸດມາຕົກຢູ່ກັບທຸກໆຄົນ. ບໍ່ວ່າ ໂອ້ ເຈົ້າມີ ຂ້ອຍບໍ່ມີ ເຈົ້າມີ ຂ້ອຍບໍ່ມີ ໂອ້ ຄືບໍ່ແຟ ເຈົ້າມີ ຂ້ອຍລະບໍ່ໄດ້ ເຫັນບໍ່? ພະວິນຍານບໍລິສຸດມາໂຕຈິງເປັນແນວໃດ? ບໍ່ແມ່ນວ່າເຄິ່ງໜຶ່ງມີ ເຄິ່ງໜຶ່ງບໍ່ມີເດ້ ເຄິ່ງໜຶ່ງໄດ້ ເຄິ່ງໜຶ່ງບໍ່ໄດ້ເດ້. ພະວິນຍານບໍລິສຸດມາ ເຂົາທຸກຄົນຈະໄດ້ຮັບພະວິນຍານບໍລິສຸດ. ເຂົາເຫຼົ່ານັ້ນກໍເຕັມໄປດ້ວຍຫຍັງເກາະ? ພະວິນຍານບໍລິສຸດ. ເຕັມໄປດ້ວຍ ຄຳວ່າເຕັມໄປດ້ວຍພາສາລາວນີ້ ເຕັມຫຼາຍປານໃດ? ເຕັມໄປດ້ວຍໝາຍເຖິງວ່າຂ້ານ້ອຍບໍ່ແມ່ນເຕັມ ຂ້ານ້ອຍກໍຮອດຂອບພຸ້ນແຫຼະ ຂ້ານ້ອຍຄິດວ່າເນາະ ບໍ່ແມ່ນເຄິ່ງເດ້ ເຕັມໄປດ້ວຍພະວິນຍານບໍລິສຸດ ໝາຍເຖິງວ່າພະວິນຍານບໍລິສຸດມາສະຖິດຢູ່ນຳເຂົາ. ແຕ່ວ່າເງື່ອນໄຂຂອງເຂົາຄືຫຍັງພີ່ນ້ອງ? ກັບຄືນໄປຂໍ້ທີ 1 ເຂົາຕ້ອງພ້ອມໃຈກັນ ພ້ອມໂຕກັນ ເປັນນ້ຳໜຶ່ງໃຈດຽວກັນ ສາມັກຄີກັນ ເຮັດວຽກງານວາງງານຂອງພະເຈົ້າຮ່ວມກັນ. ບໍ່ແມ່ນວ່າຂ້ອຍເຮັດຜູ້ດຽວ ເຈົ້າບໍ່ເຮັດນຳຂ້ອຍ ຂ້ອຍກໍຊິເຮັດ ເຈົ້າໄປທາງນັ້ນ ຂ້ອຍຊິໄປທາງນີ້ ເພາະຂ້ອຍບໍ່ມັກທາງຂອງເຈົ້າ. ບໍ່ແມ່ນ ນັ້ນຄືຄວາມແຕກແຍກ. ອັນນັ້ນເປັນວິນຍານຂອງຝ່າຍໂລກ ຊຶ່ງເຮັດໃຫ້ຄວາມແຕກແຍກທີ່ເຮົາເຫັນຢູ່ໃນປັດຈຸບັນນີ້. ແຕ່ວິນຍານຂອງພະເຈົ້າໃນຄຣິສຕະຈັກບໍ່ຄວນເປັນແນວນັ້ນ. ຄັນວ່າມີວິນຍານແບບນັ້ນຢູ່ໃນຄຣິສຕະຈັກ ສະແດງວ່ານັ້ນບໍ່ແມ່ນວິນຍານຂອງພະເຈົ້າ. ເພາະວ່າວິນຍານຂອງພະເຈົ້າຕາມທີ່ເຮົາເຫັນ ເພິ່ນວ່າໃດ ນຳພວກເຮົາໃຫ້ເປັນນ້ຳໜຶ່ງໃຈດຽວກັນເດ້. ເຮັດໃຫ້ເຮົາມີຄວາມຮັກຊຶ່ງກັນແລະກັນ ໃຫ້ຄວາມເຂົ້າໃຈຊຶ່ງກັນແລະກັນ. ເຖິງແມ່ນວ່າເຮົາມາຈາກຫຼາຍຊາດ, ຫຼາຍພາສາ, ຫຼາຍຖິ່ນ, ຫຼາຍບ່ອນຢູ່, ຫຼາຍອາຍຸ, ທັງມີຜູ້ນ້ອຍ ແລະ ມີຜູ້ໃຫຍ່ເນາະ. ແຕ່ວ່າອັນນີ້ແຫຼະເປັນຮ່າງກາຍຂອງພະເຈົ້າ ເປັນກາຍອັນດຽວກັນ. ພະຄຳພີບອກວ່າໃນຄຣິສຕະຈັກ ພວກເຮົາເປັນຄຣິສຕະຈັກດຽວກັນເດ້. ເຮົາມີພະເຢຊູຄຣິດເປັນປະມຸກ, ພະເຢຊູຄຣິດເປັນຫົວ. ເຮົາແຕ່ລະຄົນນີ້ບໍ່ຄືກັນ, ບາງຄົນກໍມີຮ້ອງເພງໄດ້, ບາງຄົນ ເຫັນບໍ່? ອັນນີ້ຄືຄວາມປະທານຂອງພະວິນຍານບໍລິສຸດບໍ່ຄືກັນ. ແຕ່ວ່າທຸກຄົນເຮົາມີພະວິນຍານບໍລິສຸດ ເພາະວ່າທຸກໆຢ່າງ, ທຸກໆຄົນ, ພະຄຳພີບອກວ່າທຸກໆຄົນໄດ້ຮັບຄົນລະລີ້ນ. ພະເຈົ້າປະທານໃຫ້ເທົ່າທີ່ເຮົາສາມາດ ຫຼືວ່າເທົ່າທີ່ພະເຢຊູຊົງເຮັດຊອບຕໍ່ພະໄທ. ພະວິນຍານບໍລິສຸດບໍ່ແມ່ນທີ່ເຮົາຊິໄປສັ່ງເອົາໄດ້ເດ້. ບາງຄົນຂ້ານ້ອຍເຄີຍເຫັນໄປສັ່ງພະວິນຍານບໍລິສຸດໃຊ້ ຄືກັບວ່າເພິ່ນເປັນຄອຍໃຊ້ເຮົາເດ້. ເຫັນຢູ່ໃນທີວີດອກວ່າ ໂອ້ຍ ພະເຢຊູເອີຍ ວ່າຊັ້ນ ເຮັດໃຫ້ລົມກໍລົມໄປເປັນທີ່ ເຮັດໃຫ້ຍຸກໍລົມໄປເປັນທີ່ ວາງມືກໍໄຟຂຶ້ນ ມັນເປັນຊັ້ນ. ເຮົາເຫັນແບບ ໂອ້ ຄືແປກຕ່າງຫັ້ນນະ ຄືແບບມັນເກີນຄວາມຈິງຫັ້ນນະ ແບບວ່າພະວິນຍານບໍລິສຸດຂອງພະເຈົ້າ ເຮົາບໍ່ແມ່ນເຮົາໄປສັ່ງເພິ່ນ ເພິ່ນເປັນນາຍເຮົາພີ່ນ້ອງ ບໍ່ແມ່ນເຮົາເປັນນາຍເພິ່ນ. ບໍ່ແມ່ນແມັກໂດນັລ ຊິສັ່ງຫຍັງກໍຊິໄດ້ ແມ່ນບໍ່? ເພາະສະນັ້ນ ເມື່ອເຮົາອະທິຖານຕໍ່ພະເຢຊູ ຄັນວ່າເມື່ອເຮົາອະທິຖານຕໍ່ພະເຈົ້າ ບາງເທື່ອເພິ່ນອາດຈະບໍ່ໃຫ້ເຮົາເທົ່າທີ່ເຮົາຕ້ອງການ ເພາະເພິ່ນເປັນນາຍເຮົາເດ້ ພະເຈົ້າເພິ່ນເປັນນາຍເຮົາເດ້ ເພິ່ນເຫັນຊອບຕໍ່ນ້ຳພະໄທຂອງເພິ່ນ ເພິ່ນກໍປະທານໃຫ້ເຮົາ ແມ່ນບໍ່? ແຕ່ວ່າທຸກຄົນມີພະວິນຍານບໍລິສຸດຂອງພະເຈົ້າ ແລະ ພະວິນຍານນີ້ເຮັດໃຫ້ເຮົາມີຄວາມສາມັກຄີທຳ ແລະ ເມື່ອເຮົາມີຄວາມສາມັກຄີທຳແລ້ວເປັນແນວໃດ? ພະຄຳພີບອກວ່າ ມື້ນັ້ນ ໃນມື້ນັ້ນ ພວກສາວົກໄດ້ມີພະລັງວ່າຊັ້ນ ໄດ້ມີພະລັງໃນການປະກາດຂ່າວປະເສີດ. ເມື່ອໄດ້ມີພະລັງການປະກາດຂ່າວປະເສີດ ເຂົາແຕ່ລະຄົນກໍເປັນຄົນຢິວ ຄົນຢິວເວົ້າພາສາເຮັບເຣີ ເວົ້າພາສາອາຣາເມກ ເວົ້າພາສາກຣີກ. ໃນສະໄໝນັ້ນມີສາມພາສາເອກເດ້ເນາະ ເຂົາເວົ້າພາສາເຂົາເອງຫັ້ນລະ ພາສາຄົນກາລີລີກໍຄືພາສາເຮັບເຣີທຳມະດານີ້ແຫຼະ. ເມື່ອເຂົາເວົ້າໄປໃນເຂດນັ້ນເນາະ ໃນເມືອງ ມັນເປັນເທດສະການ ຄົນມາຫຼາຍໆ ຄືກັບບຸນທາດຫຼວງນີ້ແຫຼະພີ່ນ້ອງ ຄົນມາຈາກຕ່າງລັດ ຕ່າງເມືອງ ຕ່າງປະເທດກໍຍັງມີນະ ມາຮ່ວມກັນຫັ້ນນະ. ບາງຄົນກໍໄປຢູ່ຣັດເຊຍດົນແລ້ວ ບາງຄົນກໍໄປຢູ່ເຢຍລະມັນ ໄປຝຣັ່ງເສດ ຄືຄົນລາວເຮົາມານີ້ແຫຼະເນາະ. ຄັນວ່າເຮົາມາຈາກຫຼາຍປະເທດເດ້ ມາຮ່ວມກັນແລ້ວ ບາງຄົນກໍລືມແລ້ວ ພາສາລາວບໍ່ເຂົ້າໃຈແລ້ວ ແຕ່ວ່າມັນເປັນເຊື້ອຊາດລາວວ່າຊັ້ນຊະ ມາຮ່ວມກັນແລ້ວ ຟັງພາສາລາວບໍ່ເຂົ້າໃຈແລ້ວ. ບາດນີ້ພວກທີ່ວ່າເຂົາໄດ້ຮັບພະວິນຍານບໍລິສຸດ ເຂົາອອກມາກ່າວພະຄຳຂອງພະເຈົ້າ. ເມື່ອເຂົາກ່າວອອກໄປ ເວົ້າພາສາເຂົາເອງຫັ້ນລະ ກ່າວອອກໄປ ແລະ ລະຫວ່າງຄົນເວົ້າກັບຄົນຟັງຫັ້ນນະ ເຂົາໄດ້ຍິນແຕ່ລະຄົນເປັນພາສາຂອງເຂົາເອງ ເຂົາເລີຍແປກໃຈວ່າ ປາດໂທ້ ມັນເປັນໄປໄດ້ຈັ່ງໃດ ເຈົ້າຄືເວົ້າພາສາຫວຽດນາມໄດ້? ຂ້ອຍບໍ່ໄດ້ເວົ້າພາສາຫວຽດນາມນະ ຂ້ອຍເວົ້າພາສາລາວຕົວເນີ້ຍ. ເພາະວ່າຜູ້ຟັງໄດ້ຟັງເປັນພາສາຫວຽດນາມແຕ່ລະບັດນີ້ ກໍເລີຍວ່າ ໂອ້ ແປກໃຈ ເຫັນລິດເດດຂອງພະວິນຍານບໍລິສຸດ. ພະຄຳພີບອກວ່າ ໃນມື້ນັ້ນ ມີຄົນມາຮັບເຊື່ອເປັນເວລາ 3,000 ຄົນ. ໂອ້ ຂ້ານ້ອຍຢາກໄດ້ຂະໜາດເລີຍ 3,000 ຄົນ. ອາຈານໂຈ້ຢາກໄດ້ບໍ່? ຢາກໄດ້ເນາະ. ເອົາ ຂ້ານ້ອຍປະກາດມາ ຂ້ານ້ອຍປະກາດຂ່າວປະເສີດມານະ 10 ຈັກປີແລ້ວໂຕຢູ່ນີ້? ຕັ້ງແຕ່ 2003 ເນາະ ສະແດງວ່າ 21 22 ປີເລີຍເດ້ ແມ່ນບໍ່? ປະກາດຂ່າວປະເສີດຢູ່ເມືອງຮອນ 22 ປີແລ້ວ ໄດ້ສາມຄົນພີ່ນ້ອງ. ບໍ່ ກໍໄດ້ຫຼາຍກວ່ານັ້ນຢູ່ດອກ ແຕ່ວ່າເວົ້າໃຫ້ຟັງຊື່ໆ. ໂອ້ ເພິ່ນປະກາດມື້ດຽວໄດ້ຈັກຄົນ? 3,000 ຄົນ. ໂອ້ ຂ້ານ້ອຍຢາກໄດ້ແບບນີ້ເດ້. ແຕ່ວ່າບໍ່ແມ່ນຍ້ອນຜູ້ປະກາດ ເຂົ້າໃຈເດີ ບໍ່ແມ່ນຍ້ອນຜູ້ປະກາດເກັ່ງ. ນີ້ແຫຼະບັນຫາຂອງພະວິນຍານ ບາງຄົນເຂົາບໍ່ເຂົ້າໃຈເລື່ອງພະວິນຍານບໍລິສຸດນີ້. ມື້ອື່ນຄືອາຈານສົງລິດ ອາຈານໂຈ້ເພິ່ນໄດ້ອະທິບາຍເພີ່ມເຕີມຢູ່ດອກ. ແຕ່ເຮົາຄືຄິດວ່າພະວິນຍານບໍລິສຸດນີ້ນະ ເຮົາມີແລ້ວເຮົາເດັ່ນ ເຈົ້າບໍ່ມີເຈົ້າບໍ່ເດັ່ນ ບໍ່ແມ່ນແບບຊັ້ນເດີ. ບໍ່ແມ່ນການແຍກວ່າຜູ້ເຈົ້າດີເຈົ້າບໍ່ດີ ບໍ່ແມ່ນ. ພະວິນຍານຂອງບໍລິສຸດມາສະຖິດຢູ່ນຳເຮົາທຸກຄົນ ເຮັດໃຫ້ເຮົາມີຄວາມເປັນນ້ຳໜຶ່ງໃຈດຽວກັນ ແລະ ເມື່ອເຮົາມີຄວາມເປັນນ້ຳໜຶ່ງໃຈດຽວກັນແລ້ວ ເກີດມີອຳນາດໄດ້ບັດນີ້. ເມື່ອເຮົາຮ່ວມທີມງານຂອງຂ້ານ້ອຍນະ ໂອ້ ຂ້ານ້ອຍມາຕັ້ງໃຫ້ຂ້ານ້ອຍເປັນປະທານແຄ້ມປີ 2025 ຂ້ານ້ອຍຊິເຮັດໄດ້ຫວາ? ຕົກໃຈ ຂ້ານ້ອຍກໍ ໂອ້ ບໍ່ຢາກຮັບໜ້າທີ່ນີ້. ແຕ່ວ່າພີ່ນ້ອງຮູ້ບໍ່ ທີມງານເຂົາດີນຳຂ້ານ້ອຍເດ້. ແຕ່ລະຄົນວ່າຊິຊ່ອຍດອກ ຊິຊ່ອຍດອກ ຊິຊ່ອຍດອກ ຈັບມືຖືແຂນກັນວ່າ ຊ່ອຍກັນເຮັດ ແມ່ນບໍ່? ແຄ້ມປີນີ້ເຮົາຈຶ່ງເກີດ ແຄ້ມປີນີ້ເຮົາຈຶ່ງເກີດ ບໍ່ແມ່ນວ່າ ໂອ້ຍ ອາຈານແສງທອງເຮັດໄດ້ເນາະ ບໍ່ແມ່ນ. ຂ້ານ້ອຍນັ່ງເຊີຍຢູ່ ພວກນີ້ເຮັດເບິດເລີຍ. ເຂົາຕ້ອງຕົບມືໃຫ້ເຂົາເດ້ ພວກລຸ້ນນ້ອງໆ ພວກນ້ອງໆນະເນາະ ຕ້ອງຕົບມືໃຫ້ເຂົາເດ້ເນາະ. ນອກຈາກນັ້ນ ພວກແມ່ຄົວເຮົາຍົກທີມມາມື້ນີ້ ໂອ້ຍ ເລື່ອງອາຫານການກິນບໍ່ຫາຍຫ່ວງວ່າຊັ້ນ. ຍົກຕົບມືໃຫ້ເພິ່ນແດ່ ເລື່ອງອາຫານການກິນບໍ່ຫາຍຫ່ວງເນາະ. ແລ້ວຕົບມືໃຫ້ພີ່ນ້ອງ ຂອບຄຸນພະເຈົ້າທີ່ພະເຈົ້າໄດ້ດົນໃຈໃຫ້ພີ່ນ້ອງໄດ້ມາ. ພີ່ນ້ອງແຕ່ລະຄົນນີ້ ຄັນວ່າພະເຈົ້າບໍ່ດົນໃຈບໍ່ໄດ້ມາ ເພາະວ່າມັນຍາກ. ບາງຄົນອາດຈະລຳບາກໃນການເດີນທາງ ບາງຄົນອາດຈະລຳບາກໃນດ້ານເສດຖະກິດ ບາງຄົນອາດຈະລຳບາກຫຼາຍຢ່າງ ແຕ່ວ່າພີ່ນ້ອງກໍມາ ຍ້ອນວ່າພະວິນຍານບໍລິສຸດຊົງນຳ. ມາແຕ່ລາວກໍຍັງມາ ຂ້ານ້ອຍວ່າ ໂອ້ຍ ເບິ່ງເພິ່ນແດ່ເດີ ຂ້ານ້ອຍວ່າຊີ້ລະ. ຂ້ານ້ອຍເບິ່ງເພິ່ນແດ່ເດີ ຂ້ານ້ອຍອະທິຖານເຜື່ອຢູ່ເດ້. ໂອ້ ຂອບຄຸນພະເຈົ້າ ມື້ໜຶ່ງມີ 3000 ຄົນມາເຊື່ອພະເຈົ້າ ພີ່ນ້ອງ. ເພາະສະນັ້ນ ຖ້າຫາກເຮົາຢາກເຫັນໂບດເຮົາຈະເລີນ ເຮົາຕ້ອງມີການຖ່ອມໂຕ ແລະ ຖ່ອມໃຈ ໃຫ້ພະວິນຍານບໍລິສຸດຂອງພະເຈົ້າມາສະຖິດຢູ່ນຳເຮົາເນາະ ພີ່ນ້ອງເນາະ. ມື້ນີ້ຂ້ານ້ອຍຢາກທ້າທາຍໃຫ້ພີ່ນ້ອງ ແຄ້ມປີນີ້ນະ ຢາກທ້າທາຍໃຫ້ພີ່ນ້ອງແຕ່ລະຄົນເຂົ້າເຝົ້າພະເຈົ້າເດີ. ເຂົ້າເຝົ້າພະເຈົ້າ ຕື່ນເຊົ້າຂຶ້ນມາແລ້ວເຂົ້າເຝົ້າພະເຈົ້າ. ດຽວຊິປະກາດ ຫຼັງຈາກນະມັດສະການແລ້ວຊິປະກາດສະເກັດຈູຂອງພວກເຮົາ. ແຕ່ຢາກໃຫ້ເຂົ້າເຝົ້າພະເຈົ້າເປັນການສ່ວນຕົວ ໃຫ້ພະເຈົ້າສຳຜັດຈິດໃຈຂອງເຮົາ ເຮັດໃຫ້ເຮົາໄດ້ຍິນພະສຸລະສຽງຂອງພະເຈົ້າໃນໃຈຂອງເຮົາແຕ່ລະຄົນ. ແລະ ເມື່ອແຕ່ລະຄົນມີພະວິນຍານບໍລິສຸດຂອງພະເຈົ້າແລ້ວ ເຮົາຈະມີຄວາມສາມັກຄີເກີດຂຶ້ນ. ເຮົາຊິບໍ່ມີການບົ່ນ ໂອ້ຍ ຮ້ອນກໍຮ້ອນອາຈານ ແອກໍບໍ່ມີຢູ່ນີ້ ໄກກໍໄກ ໄຟກໍມືດ ຫ້ອງນ້ຳກໍຢູ່ໄກ ຄືຫຍັງນີ້. ເຮົາຊິບໍ່ມີການບົ່ນເດ້. ອາຫານກໍບໍ່ແຊບ ເຜັດກໍເຜັດ ຕຳບັກຫຸ່ງກໍໄດ້ ໃຜໄດ້ບໍ່ໄດ້ບຸຕຳ ບໍ່ແມ່ນນະພີ່ນ້ອງເດີ. ເມື່ອເຮົາມີພະວິນຍານບໍລິສຸດແລ້ວ ເຮົາຊິມີຄວາມອົບອຸ່ນ ເຮົາຊິມີຄວາມສາມັກຄີທຳ ເຮົາຊິມີຄວາມຮັກຄວາມແພງ ເຮົາຊິມີຄວາມເຂົ້າໃຈຊຶ່ງກັນແລະກັນ. ເຫັນໜ້າກັນຊື່ໆນະ ເຫັນໜ້າກັນຊື່ໆ ບໍ່ໄດ້ເວົ້າເພາະຄວາມໃດ ໂອ້ຍ ຕື່ນເຕັ້ນດີໃຈແລ້ວນະ. ອັນນີ້ແຫຼະພະວິນຍານບໍລິສຸດຂອງພະເຈົ້າຊິນຳເຮົາ ພີ່ນ້ອງ. ຂໍຝາກໄວ້ກັບພີ່ນ້ອງ ມື້ນີ້ຂ້ານ້ອຍມາບອກຂ່າວສັ້ນໆນີ້ແຫຼະ ມາບອກຂ່າວໃຫ້ພີ່ນ້ອງຟັງສັ້ນໆຊື່ໆດອກ ມາບອກວ່າໃຫ້ພີ່ນ້ອງຕຽມໃຈເດີ ຕຽມໃຈຮັບພະວິນຍານບໍລິສຸດຂອງພະເຈົ້າ ເພາະວ່າມື້ເອີນມື້ເຮີ ຊິມີຜູ້ມາແບ່ງປັນ ຊິມີພະລັງຂອງພະເຈົ້າ ພະວິນຍານບໍລິສຸດຊິນຳພາເຮົາ ຊີວິດເຮົາທຸກຄົນ. ກະຂໍຝາກໄວ້ກັບພີ່ນ້ອງ ໃຫ້ຈຳໄວ້ ໃຫ້ຈຳຮູບພາບຂ້ານ້ອຍ ພາບວາບນີ້ໄວ້. ຄັນບໍ່ມີພະວິນຍານບໍລິສຸດ ກະບໍ່ມີຄວາມສາມັກຄີທຳ. ຄັນບໍ່ມີຄວາມສາມັກຄີທຳ ເຮົາກໍຈະບໍ່ໄດ້ຮັບໄຟຂອງພະວິນຍານທີ່ເຮົາປະສົງນີ້ນະ. ແຕ່ລະຄົນເຮົາມາຢາກໄດ້ໄຟຂອງພະວິນຍານບໍ່? ຄັນບໍ່ມີພະວິນຍານບໍລິສຸດ ຈະບໍ່ມີຄວາມສາມັກຄີໃນທ່າມກາງພວກເຮົາ ແລະ ຖ້າບໍ່ມີຄວາມສາມັກຄີໃນທ່າມກາງຂອງພວກເຮົາ ພວກເຮົາຈະບໍ່ໄດ້ຮັບໄຟພະວິນຍານ. ເມື່ອເຮົາບໍ່ໄດ້ຮັບໄຟພະວິນຍານ ກັບບ້ານໄປເຮົາກໍຊື່ໆ ບໍ່ມີໃຜມາເຊື່ອ ບໍ່ມີໃຜໄປປະກາດຫຍັງ ມີແຕ່ໄດ້ຍິນແລ້ວກໍແລ້ວໄປ. ເລື່ອງຂ່າວປະເສີດທີ່ເຮົາມາຮຽນຢູ່ໃນແຄ້ມ ເຮົາຊິບໍ່ໄດ້ເອົາໄປໃຊ້ໃນການປະກາດໃຫ້ຄົນມາເຊື່ອ 3000 ຄົນ. ເອົາ 300 ກໍພໍກໍໄດ້ ບໍ່ເປັນຫຍັງເດີ ແຕ່ວ່າຂໍໃຫ້ມີເນາະ ພີ່ນ້ອງເນາະ. ແຕ່ວ່າພະເຈົ້ານີ້ ພະເຈົ້າ Our God is a big God ພະເຈົ້າຂອງເຮົາຍິ່ງໃຫຍ່. ຂໍເພິ່ນຫຼາຍໆໂລດເດີ ເອົາຈັກ 3000 ເດີ ຊິຂໍພະເຈົ້າ ບໍ່ແມ່ນສັ່ງເພິ່ນເດີ. ອັນນີ້ອາຈານໂຈ້ຢ່າເຂົ້າໃຈຜິດເດີ ບໍ່ໄດ້ສັ່ງເພິ່ນເດີ. ເອົາ 3000 ຄົນເດີພະເຈົ້າ 3000 ຄົນເດີພະເຈົ້າ ບໍ່ແມ່ນ ບໍ່ໄດ້ສັ່ງເພິ່ນ. ເຮົາສັ່ງເພິ່ນບໍ່ໄດ້ ເຮົານ້ອຍກວ່າເພິ່ນ. ເຮົາຂໍເພິ່ນ ໂອ້ ພະເຈົ້າເອີຍ ຂໍ 3000 ເດີ ຈັ່ງຊີ້ເດີ ຄືການອ່ອນນ້ອມຖ່ອມໂຕເນາະ ພີ່ນ້ອງເນາະ. ເພາະສະນັ້ນຂໍຝາກໄວ້ກັບພີ່ນ້ອງໃນຄືນນີ້ ຂໍໃຫ້ພະເຈົ້າອວຍພອນ. ຂ້ານ້ອຍຮູ້ວ່າພີ່ນ້ອງເດີນທາງມາຕ່າງຄົນຕ່າງເມື່ອຍ ບໍ່ຢາກເວົ້າຫຼາຍ. ຄັນເວົ້າ ອັນນີ້ຂະໜາດເວົ້າສັ້ນແລ້ວເດ້ນີ້ ເວົ້າເທື່ອດຽວນີ້ແຫຼະ ຂໍໂທດ ເວົ້າເທື່ອດຽວນີ້ແຫຼະ ມື້ອື່ນຄົນອື່ນຊິເວົ້າ. ແຕ່ວ່າຂະໜາດເວົ້າສັ້ນແລ້ວຄືຍາວຢູ່ວ່າຊັ້ນ. ບາງຄົນຄິດວ່າ ຂະໜາດວ່າເຈົ້າຂອງເວົ້າສັ້ນເດ້ ຍັງຍາວຢູ່. ໂອເຄ ຂໍຝາກໄວ້ກັບພີ່ນ້ອງ ໃຫ້ສະແຫວງຫາພະເຈົ້າ ໃຫ້ອຸທິດຕົນຕໍ່ພະເຈົ້າສຳລັບແຄ້ມປີນີ້ ແລ້ວພີ່ນ້ອງຈະໄດ້ພົບກັບສິ່ງທີ່ພີ່ນ້ອງບໍ່ຄາດໝາຍ ສິ່ງທີ່ອັນດີທີ່ພີ່ນ້ອງບໍ່ຄິດວ່າຈະໄດ້ພົບ. ຄັນວ່າເຮົາອຸທິດໂຕ ສະແຫວງຫາພະເຈົ້າ ດ້ວຍການເປັນການເຂົ້າເຝົ້າພະເຈົ້າໃນການສ່ວນໂຕ ຕື່ນເຊົ້າຂຶ້ນມາ ຕອນແລງຂຶ້ນມາ ແລະ ເມື່ອເຮົາມາຮ່ວມກັນແລ້ວ ເຮົາຊິໄດ້ມີພະລັງກາຍໃຈໃຫ້ຊຶ່ງກັນແລະກັນເນາະ ພີ່ນ້ອງເນາະ.